ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດທຸກຄົນເນາະ. ມື້ນີ້ບ່າວພອນໄດ້ມາຮອດບ້ານບ່າວພອນແລ້ວ ພໍ່ແມ່ພີ່ນ້ອງເອີຍ. ນີ້ຄືບ້ານເກີດເມືອງນອນບ່າວພອນເນາະ, ຊຶ່ງເຮືອນຂ້າງຫຼັງທີ່ເຫັນຢູ່ກໍເປັນເຮືອນເອື້ອຍເຮືອນອ້າຍ ພໍ່ແມ່ພີ່ນ້ອງເອີຍເນາະ. ບ່າວພອນກະຫາກະມາຫຼິ້ນບ້ານ ພໍ່ແມ່ພີ່ນ້ອງເອີຍ. ນີ້ຄືເຮືອນອ້າຍເນາະ. ນີ້ ບ່າວພອນມາບ້ານກໍຕ້ອງມາຢູ່ນຳເອື້ອຍນຳອ້າຍ ພໍ່ແມ່ພີ່ນ້ອງ, ເພາະວ່າພໍ່ແມ່ເພິ່ນເສຍໝົດແລ້ວເນາະ. ບ່າວພອນມາກໍຕ້ອງມາອາໄສເອື້ອຍອ້າຍ ມາພັກເຊົາຢູ່ເຮືອນເອື້ອຍເຮືອນອ້າຍເນາະ. ສ່ວນເຮືອນຫຼັງເຮືອນເກົ່າຕັ້ງແຕ່ຢູ່ກັບພໍ່ກັບແມ່ ກໍຄືຢູ່ໝູ່ບ້ານຂ້າງລ່າງພຸ້ນ ພໍ່ແມ່ພີ່ນ້ອງເອີຍ. ດຽວມີໂອກາດບ່າວພອນຊິລົງໄປຖ່າຍໃຫ້ເບິ່ງເນາະ. ເພາະວ່າເຮືອນເກົ່າມັນບໍ່ມີໃຜຢູ່ແລ້ວເນາະ, ມີແຕ່ເອື້ອຍ ແຕ່ວ່າເອື້ອຍໄປທຳງານຢູ່ໄທ ພໍ່ແມ່ພີ່ນ້ອງເອີຍ. ບ່າວພອນມາກໍຕ້ອງມາຢູ່ນຳອ້າຍເນາະ, ມາຢູ່ນຳອ້າຍເພິ່ນກ່ອນເນາະ. ເພາະວ່າຕອນນີ້ບ່າວພອນກະວ່າຊິເຮັດບັດເຮັດຫຍັງໄວ້ອີກແຫຼະ ພໍ່ແມ່ພີ່ນ້ອງເອີຍ, ວ່າຊິລົງໄປໄທ ແຕ່ວ່າລໍເບິ່ງອາການຕົວເອງກ່ອນເນາະ. ຖ້າມັນກະດີຂຶ້ນເລື້ອຍໆ ກະຊິຫາທາງລົງໄປເຮັດວຽກເຮັດງານຢູ່ໄທ ພໍ່ແມ່ພີ່ນ້ອງເອີຍ. ບ່າວພອນກະທຸກໃຈ ພໍ່ແມ່ພີ່ນ້ອງເອີຍ, ມາບ້ານນີ້ໃຊ້ແຕ່ເງິນເນາະ, ໃຊ້ເງິນໃຊ້ທອງແບບວ່າ ເງິນບໍ່ມີທາງເຂົ້າເນາະ ພໍ່ແມ່ພີ່ນ້ອງ, ໃຊ້ຢ່າງດຽວ. ໂອ້ຍ ຕາຍໆ ພໍ່ແມ່ພີ່ນ້ອງເອີຍ, ຊື້ຫຍັງກະແພງແພງເນາະ. ເງິນ 1000 600,000 ກວ່າ 600,000 ກວ່າກີບ, ແຕ່ວ່າພໍໄປຊື້ອີ່ຫຍັງທຸກສິ່ງທຸກຢ່າງນີ້ ມັນເວົ້າເປັນຫຼັກແສນ ພໍ່ແມ່ພີ່ນ້ອງ. ສົມມຸດເຮົາມີເງິນຢູ່ 1000 ເນາະ, 1000 ບາດນີ້ ເຮົາໄປແລກມາຊະ, ເອົາເງິນ 1000 ບາດນີ້ໄປແລກເນາະ ໄດ້ 660,000 ກີບ. ແຕ່ພໍເຈົ້າມາຊື້ຫຍັງແຖວບ້ານນີ້ ມັນແພງ ພໍ່ແມ່ພີ່ນ້ອງເອີຍ. ຊື້ອີ່ຫຍັງກະຢ່າ, ຊື້ຂອງຢູ່ຂອງກິນ ຂອງໃຊ້ຂອງສອຍກະຢ່າ ມັນແພງເນາະ. ແພງ ເພາະວ່າເວລາຊື້ຂອງໃຫຍ່ໆ ຢ່າງເລັກເລັກນ້ອຍນີ້ ມັນເວົ້າວ່າ ສົມມຸດເງິນເຮົາມີ 600,000 ເນາະ, 600,000 ນີ້ເຮົາໄປຊື້ເກີບຄູ່ໜຶ່ງ. ສົມມຸດເຮົາໄປຈັບເກີບຄູ່ໜຶ່ງມາປຶບນີ້ ເຂົາເວົ້າໂລດ 150,000 ນີ້ ເຫັນບໍ່ພໍ່ແມ່ພີ່ນ້ອງ? 150,000 60,000-70,000 ກີບ. 150,000 ນີ້ເທົ່າກັບ ເອົ້າ ເຮົາມີເງິນ 1000 ບາດເນາະ, ພໍເຮົາໄປຊື້ຂອງນີ້ 150,000 ນີ້ ເທົ່າກັບເງິນ 600,000 ກໍຊື້ໄດ້ ຊື້ຂອງໄດ້ປະມານຫ້າຫົກຢ່າງເນາະ. ຖາມວ່າມັນມີບໍ່ ອັນຍິບອັນຍ່ອຍ ອັນລະ 5000 ກີບ 10,000 ກີບ? ມັນບໍ່ມີໄດ໋ພໍ່ແມ່ພີ່ນ້ອງເອີຍ. ຖ້າເປັນຂອງໃຫຍ່ໆ ມັນບໍ່ມີ. ນັ້ນແຫຼະ ມັນຈຶ່ງເປິງໃຊ້ເງິນໃຊ້ທອງຢູ່ປະເທດລາວນະ. ພໍເຮົາໄປຊື້ໄດ້ ຂະໜົມອັນໜຶ່ງນີ້ 5000 10,000 ມັນຊື້ໄດ້ເນາະ, ແຕ່ວ່າພໍເຮົາຈະໄປຊື້ຂອງທີ່ມັນໃຫຍ່ໆ ໄດ້ຈັກໜ້ອຍ ມັນເວົ້າຫຼັກແສນ 200,000 50 ແບບນີ້ 1000 ເທົ່າກັບເຈົ້າໄດ້ແຄ່ສອງຊິ້ນເນາະ. ຂອງມັນແພງເນາະ ພໍ່ແມ່ພີ່ນ້ອງ, ເຮົາຕ້ອງຍອມຮັບວ່າຂອງມັນແພງ ຢູ່ປະເທດລາວຂອງແພງເນາະ ພໍ່ແມ່ພີ່ນ້ອງເອີຍເນາະ. ບ່າວພອນມານີ້ ຢຽບບ້ານປຶບເນາະ ບ່າວພອນເງິນກໍບໍ່ຫຼາຍເນາະ. ເງິນມາກໍ 20,000 ພໍ່ແມ່ພີ່ນ້ອງເອີຍ, ຫາເງິນເພື່ອຊິໄດ້ 20,000 ເນາະ. ບ່າວພອນກໍ ເຮົາເປັນຄົນລາວ ເຮັດຫັ້ນເຮັດນີ້ກໍເພື່ອຊິໄດ້ເງິນເນາະ. ໝົດແຫຼະພໍ່ແມ່ພີ່ນ້ອງເອີຍ, ໝົດແຫຼະ. ໂອ້ ຕາຍໆ ພໍ່ແມ່ພີ່ນ້ອງເອີຍ, ໄປຊື້ຫັ້ນຊື້ນີ້ນິດໆໜ້ອຍໆກໍເງິນໝົດແຫຼະ. ຕາຍ ບ່າວພອນທຸກໃຈແຮງຂະໜາດ ພໍ່ແມ່ພີ່ນ້ອງເອີຍ. ລົງໄປຫາເຮັດວຽກເຮັດຫຍັງຢູ່ໄທເດ້ບັດນີ້, ໃຫ້ບ່າວພອນເຊົາເມື່ອຍເຊົາຫຍັງຄັກໆ. ບ່າວພອນຊິລົງໄປຫາເຮັດວຽກເຮັດງານຢູ່ໄທເນາະ. ບ່າວພອນຢາກໄດ້ເຮືອນ ຢາກໄດ້ຫຍັງລະ, ຄົນເຮົາມັນກໍຕ້ອງຢາກໄດ້ຢາກສ້າງເນາະ ພໍ່ແມ່ພີ່ນ້ອງເນາະ. ບໍ່ແມ່ນຊິກິນໆນອນໆຢູ່ເນາະ, ກິນໆນອນໆມັນກໍຕາຍແລ້ວ. ອະນາຄົດລູກເຮົາ ອະນາຄົດຂອງເຮົາເອງ. ຄົນເຮົາເບິ່ງໝູ່ ແບບບາງຄົນເຂົາສ້າງບ້ານສ້າງເຮືອນ ໂອ້ ເນາະ, ບາງຄົນເຂົາຢູ່ດີມີແຮງ ຫາເງິນຫາທອງໄດ້ນະ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກໍຄືບັນຍາກາດເນາະ, ບັນຍາກາດບ້ານບ່າວພອນເນາະ, ບ້ານແທ້ໆ ບ້ານເກີດເມືອງນອນແທ້ໆ ພໍ່ແມ່ພີ່ນ້ອງເອີຍ. ຢູ່ນີ້ກໍຄືເຮືອນອ້າຍ, ເມື່ອກ່ອນນີ້ມັນເປັນປ່າເປັນຫຍັງເນາະ, ບ່າວພອນກໍບໍ່ໄດ້ມາຢຽບມາຫຍັງດົນ. ໂອ້ ເປັນເຮືອນເປັນຊານໝົດແຫຼະ ພໍ່ແມ່ພີ່ນ້ອງເອີຍ. ປ່າດອນແຖວນີ້ແຕ່ເກົ່າຊິເວົ້າຫຍັງເນາະ, ແຕ່ເກົ່າມັນຮົກມັນຮາບແທ້ໃດແຖວນີ້, ແຕ່ວ່າປັດຈຸບັນນີ້ເປັນເຮືອນເປັນຫຍັງແຫຼະ, ພຸ້ນ ກໍ່ອອກໄປຮອດຂ້າງນອກພຸ້ນ ພໍ່ແມ່ພີ່ນ້ອງເອີຍ. ຂະໜາດວ່າຢູ່ຂ້າງປ່າຊົງປ່າຊ້າຫຍັງ ເຂົາກໍເຮັດເຮືອນໄປເບິດແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຄືເວົ້າແຫຼະ ບ່າວພອນກໍບໍ່ໄດ້ຄ່ອຍໄດ້ມາບ້ານ, ບ່າວພອນກໍໄປເຮັດວຽກຢູ່ຫັ້ນຢູ່ນີ້ຕະຫຼອດເນາະ. ພໍມາເຫັນກໍ ໂອ້ຍເນາະ ບ້ານເມືອງເພິ່ນກະຄ່ອຍຂະຫຍັບຂະຫຍາຍເນາະ ພໍ່ແມ່ພີ່ນ້ອງ. ເບິ່ງແດ່ພໍ່ແມ່ພີ່ນ້ອງ, ປີນີ້ກໍໝາກມ່ວງເປັນຫຼາຍເດ້ພໍ່ແມ່ພີ່ນ້ອງ. ເບິ່ງນີ້ ໝາກມ່ວງນີ້ ປາດໂທ້ ບັກມ່ວງເປັນຫຼາຍໆເດ້ ບັກມ່ວງນີ້ ນີ້ ບັກມ່ວງເປັນຫຼາຍ ພໍ່ແມ່ພີ່ນ້ອງເອີຍ ເບິ່ງແດ່ນີ້ ໂຕໆ ໂຕນໆ ຢູ່ ມັນຜົນດີຜົນຫຍັງເນາະ ພໍ່ແມ່ພີ່ນ້ອງ. ບ່າວພອນມາບ້ານປາກເຊໃຕ້ເນາະ ບ້ານລູກບ່າວພອນ ຢູ່ບ່ອນບ່າວພອນລົງຢູ່ຫັ້ນແຫຼະ. ໂອ້ຍເນາະ ພໍ່ແມ່ພີ່ນ້ອງເອີຍ ຝົນຕົກເບິດມື້ເບິດຄືນ ບັກມ່ວງນຳເປັນຫຼາຍນີ້ ເບິ່ງແດ່ນີ້. ໂອ້ ບັນຍາກາດຢູ່ບ້ານບ່າວພອນກໍຊິເປັນແບບນີ້ເນາະ ຊ່ວງນີ້ມັນຍາມຝົນເດ້ ພໍ່ແມ່ພີ່ນ້ອງເອີຍ. ຍາມຝົນມັນກໍຊິເປັນແບບນີ້ແຫຼະນີ້. ມີແຕ່ບັກມ່ວງ ບ່າວພອນສະອອນແຕ່ບັກມ່ວງ ບັກມ່ວງຫຼາຍໆເນາະ. ບັກມ່ວງແດ່ນີ້ ເຕັມຢູ່ ພໍ່ແມ່ພີ່ນ້ອງເອີຍ. ບ່າວພອນ ໂອ້ຍ ທໍ້ທຸກຄົນເອີຍ ຫາຂອງຢູ່ຂອງກິນກໍລຳບາກເນາະ. ເມື່ອຍແລ້ວ ເຮັດການເຮັດງານນີ້ທຸກຄົນເນາະ. ຖ້າໄດ້ເຮັດວຽກເຮັດງານຢູ່ເທບຢູ່ໄທຕະຫຼອດກໍຊິມີເງິນມີຄຳມາໃຫ້ຈຸນເຈືອຄອບຄົວຢູ່ ພໍ່ແມ່ພີ່ນ້ອງເອີຍ. ບ່າວພອນກໍຄືວ່າແຫຼະເນາະ ເຮົາບໍ່ສະບາຍ ເຮົາກໍຕ້ອງມາກ່ອນເນາະ ພໍ່ແມ່ພີ່ນ້ອງ. ຖ້າບ່າວພອນກັບໄປວັນນີ້ຊິຫາການຫາງານເຮັດເນາະ ຫາເງິນຢູ່ໄທກໍປະຢັດປະຢອມເອົາ ມັນກໍໄດ້ເນາະ ພໍ່ແມ່ພີ່ນ້ອງ. ເພາະວ່າໄດ້ຫຼາຍໄດ້ໜ້ອຍແຕ່ກໍໄດ້ເນາະ ຖ້າເຮົາຮູ້ຈັກປະຢັດຢູ່ປະເທດໄທ ມັນກໍ ຖ້າເຮົາຂະຫຍັນເນາະ ເກັບອອມ ເພາະວ່າຢູ່ໄທມັນການໃຊ້ຈ່າຍມັນປະຢັດໄດ້ ພໍ່ແມ່ພີ່ນ້ອງ. ມາຢູ່ບ້ານນີ້ກໍຍາກເດ້ ຖ້າວ່າຂອງຢູ່ຂອງກິນກໍ ໂອ້ຍເນາະ ອາໄສຕາມທຳມະຊາດມັນກໍແມ່ນຢູ່ ພໍ່ແມ່ພີ່ນ້ອງ. ທຳມະຊາດທຸກວັນນີ້ມັນກໍບໍ່ໄດ້ຄືແຕ່ກີ້ເດ້ ແຕ່ກີ້ແຕ່ກ່ອນນີ້ ໂອ້ຍ ຫາຫຍັງກິນຫຍັງມັນກໍໄດ້ ມັນກໍງ່າຍເນາະ. ແຕ່ປັດຈຸບັນນີ້ ເຖິງຊິມີເຫັດມີຫຍັງຢູ່ນິດໆໜ້ອຍໆ ແຕ່ວ່າມັນກໍບໍ່ແມ່ນວ່າມັນຊິໄດ້ຕະຫຼອດ ພໍ່ແມ່ພີ່ນ້ອງ. ບາງຄັ້ງມັນກໍບໍ່ມີເນາະ ບໍ່ມີເຮົາກໍເຂົ້າໜຽວຈ້ຳແຈ່ວແລ້ວ ເປິກໆໆ ແລ້ວ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ພອນເມື່ອຍແຮງອີ່ຫຼີແຫຼະ ທໍ້ແລ້ວ ພໍ່ແມ່ພີ່ນ້ອງເອີຍ. ມາຢູ່ບ້ານເນາະ ແປັບດຽວເງິນໝົດແຫຼະ ເງິນກໍບໍ່ຫຼາຍຊ້ຳເນາະ. ບ່າວພອນໃຊ້ນັ່ງລົດນັ່ງລາງຂຶ້ນມາແຕ່ປາກເຊໃຕ້ນີ້ກໍເບິດຫຼາຍແສນ ພໍ່ແມ່ພີ່ນ້ອງເອີຍ. ໃຊ້ຫັ້ນໃຊ້ນີ້ ນ້ຳມັນຢູ່ລາວທຸກວັນນີ້ ເວົ້າລິດໜຶ່ງມັນກໍເປັນຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ. ຖ້າອອກຈາກເຮືອນນີ້ໝົດໂລດເງິນ ເງິນມັນບໍ່ໄດ້ຫາເນາະ ພໍ່ແມ່ພີ່ນ້ອງ. ເຮົາໃຊ້ຢ່າງດຽວ ຕາຍໄດ້ແບບນີ້ ໃຊ້ຢ່າງດຽວ ໃຊ້ຢ່າງດຽວ ມັນບໍ່ມີລາຍຫາເນາະ. ເຮົາຢູ່ໄທໃຄແດ່ເນາະ ພໍ່ແມ່ພີ່ນ້ອງເນາະ. ຄືບ່າວພອນເວົ້າຫັ້ນແຫຼະ ມີໜ້ອຍມີຫຼາຍ ເຮົາປະຢັດໄດ້ຢູ່ໄທ. ມີເງິນ 100 ກິນໃຫ້ສອງມື້ກໍໄດ້ ຖ້າເຮົາປະຢັດໄດ້ ຊື້ແນວຂອງງ່າຍໆມາກິນງ່າຍໆເນາະ ພໍ່ແມ່ພີ່ນ້ອງເນາະ. ແຕ່ຢູ່ລາວບັດຖ້າໄປຊື້ແລ້ວ ໂອ້ຍ ແຮງຕາຍ ພໍ່ແມ່ພີ່ນ້ອງເອີຍ. ຖ້າຊື້ກິນແຮງຕາຍຢູ່ລາວນີ້ ຂອງມັນກະຊື້ຕະຫຼົງຕະຫຼາດ ຖ້າເຈົ້າໄປຊື້ເຈົ້າກໍເຂົ້າຕະຫຼາດພຸ້ນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ມັນເປັນໝູ່ບ້ານແບບນີ້ແຫຼະນີ້ ໝູ່ບ້ານແບບນີ້ ນີ້ ໝູ່ບ້ານແບບນີ້ ເຈົ້າຊິຫາຊື້ຫຍັງກິນເນາະ. ມັນບໍ່ມີເດ້ ພໍ່ແມ່ພີ່ນ້ອງເອີຍ. ຖ້າເຈົ້າຊື້ເຈົ້າກໍຕ້ອງເຕີມນ້ຳມັນລົດນ້ຳມັນລາງແລ່ນເຂົ້າໃນເມືອງອີກ. ກິນເຂົ້າກັບໝາກມ່ວງເນາະທຸກຄົນເນາະ. ບໍ່ມີຫຍັງກິນ ບ່າວພອນກໍກິນເຂົ້າກັບໝາກມ່ວງນີ້ ໝາກມ່ວງສຸກຫຼາຍເດ້ ພໍ່ແມ່ພີ່ນ້ອງເອີຍ. ໝາກມ່ວງມັນເປັນຫຼາຍເນາະ ກິນມັນກໍບໍ່ປານໃດແຫຼະ ກິນກັບເຂົ້າໝາກໝອກໝາກມ່ວງເນາະ ມັນກໍກິນໄດ້ຢູ່ລະເທື່ອລະໃດເນາະທຸກຄົນ. ຖ້າກິນຕະຫຼອດມັນກໍບໍ່ໄຫວເດ້ເນາະ. ນັ້ນແຫຼະ ບ່າວພອນລະຄິດຫຼາຍ ໂອ້ ທຸກຄົນເອີຍ. ບ່າວພອນຊິຫາແລ່ນເອກະສົງເອກະສານໄວ້ ພອນເຊົາ ພອນກໍຊິລົງໄປຫາເຮັດວຽກຢູ່ໄທແຫຼະ. ໂອ້ຍ ທໍ້ກັບຊີວິດເນາະທຸກຄົນ ຄືເວົ້າແຫຼະ ເຮົາຕ້ອງສູ້ເນາະ. ໃຜກໍມີບັນຫາຊີວິດທຸກຄົນເນາະ ແຕ່ເຮົາຍອມແພ້ມັນກໍຍາກເນາະ ພໍ່ແມ່ພີ່ນ້ອງເນາະ. ທຸກຄົນມັນກໍຕ້ອງສູ້ແມ່ນບໍ່? ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ບ່າວພອນວ່າຊິເຂົ້າໄປໃນເມືອງກ່ອນ ວ່າຊິໄປແລ່ນເອກະສານໄວ້ ພໍ່ແມ່ພີ່ນ້ອງເອີຍ. ບ່າວພອນ ເຜື່ອວ່າບ່າວພອນເຊົາຫາຍດີ ບ່າວພອນກໍຊິລົງໄທ. ໂອເຄເນາະທຸກຄົນ ຄລິບນີ້ກໍຈົບເປັນພຽງເທົ່ານີ້ເນາະ. ຂອບອົກຂອບໃຈຜູ້ໃດທີ່ແບບວ່າເປັນກຳລັງໃຈໃຫ້ບ່າວພອນເດີ. ຂອບໃຈພໍ່ແມ່ພີ່ນ້ອງຊາວຝັ່ງໄທທຸກຄົນ.